ທາງສະໂມສອນຊີພີສະປອດເລົ່າງາມໄດ້ຟຣີຄິກຢູ່ນອກກອບເຂດໂທດ. ຈັງຫວະນີ້ເປັນທາງກັບຕັນທີມ ກິລາ ກິດຕິລາດລັງສີ ຈະເປັນຄົນຍິງເອງ. ມາເບິ່ງວ່າຈະສາມາດຍິງປະຕູຂຶ້ນນຳໄດ້ຫຼືບໍ່. ຕອນນີ້ຍັງສະເໝີກັນຢູ່ 2 ປະຕູຕໍ່ 2. ກິລາຍິງ ໂຍນ ໂຍນ ຍ້ອຍໆ ໄດ້ມອງ ໂອ້ຍ ໂຍນ ຍ້ອຍໆ ໄດ້ມອງ ໂອ້ຍ ຮຽບຮ້ອຍ ໂກ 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 ໂອ້ ຖືວ່າຊົມເຊີຍທັງຄົນເປີດ ຊົມເຊີຍທັງຄົນມອງເນາະ ຖືວ່າ ໂອ້ ເຮັດໄດ້ດີຫຼາຍ ງາມຫຼາຍເນາະ ເຈົ້າເນາະ. ເປັນທາງເປົາເນາະ ຫຼືວ່າສຸລິຍາ ເປັນຄົນຍິງປະຕູທີ 3 ຂຶ້ນນຳໃຫ້ກັບທາງສະໂມສອນຊີພີສະປອດເລົ່າງາມ ເຊິ່ງວ່າປັດຈຸບັນນີ້ແມ່ນເປັນທາງຊີພີສະປອດເລົ່າງາມເປັນ 3 ປະຕູຕໍ່ 2 ແລ້ວ ເປັນ 3 ປະຕູຕໍ່ 2 ແລ້ວຕອນນີ້. ເອົາ ເກມດຸເດືອດມ່ວນມັນ ແຕ່ວ່າເວລາຍັງຫຼາຍເນາະ ຍັງເຫຼືອປະມານ 35 ນາທີ ຢູ່ໃນຊ່ວງຂອງເຄິ່ງເວລາທີ 2 ປະມານ 30 ນາທີ.